ໃນວັນທີ 25 ມັງກອນ 2026 ນີ້, ທ່ານປະລິນຍາເອກ ນາງ ສຸນທອນ ໄຊຍະຈັກ ເລຂາທິການສູນກາງພັກ, ຮອງປະທານສະພາແຫ່ງຊາດ, ກຳມະການຄະນະກຳມະການເລືອກຕັ້ງລະດັບຊາດ, ຮອງຫົວໜ້າອະນຸກຳມະການໂຄງປະກອບ ແລະ ບຸກຄະລາກອນ ໄດ້ຖະແຫຼງຂ່າວຕໍ່ສື່ມວນຊົນ ກ່ຽວກັບຈຳນວນຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ວ່າ. ສະບາຍດີ ບັນດາທ່ານທີ່ເຄົາລົບ ແລະ ນັບຖືຢ່າງສູງ. ຂ້າພະເຈົ້າຮູ້ສຶກເປັນກຽດເປັນຢ່າງສູງທີ່ໄດ້ຕາງໜ້າໃຫ້ທາງຄະນະກຳມະການເລືອກຕັ້ງລະດັບຊາດ ມາປະກາດແຈ້ງການເລກທີ 87 ຄລຊ ນະຄອນຫຼວງວຽງຈັນ ລົງວັນທີ 25 ເດືອນ 1 2026 ກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10. ອີງຕາມມາດຕາ 11 ຂອງກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ສະບັບເລກທີ 58 ສພຊ ລົງວັນທີ 28 ມິຖຸນາ 2024 ອີງຕາມລັດຖະດຳລັດຂອງປະທານປະເທດ ສະບັບເລກທີ 338 ປປທ ລົງວັນທີ 30 ທັນວາ 2025 ວ່າດ້ວຍການປະກາດຈຳນວນຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 5. ຜ່ານການຄົ້ນຄວ້າພິຈາລະນາຕົກລົງເຫັນດີຂອງກອງປະຊຸມຄະນະກຳມະການເລືອກຕັ້ງລະດັບຊາດ ຄັ້ງວັນທີ 23 ມັງກອນ 2026 ຄະນະກຳມະການເລືອກຕັ້ງລະດັບຊາດປະກາດແຈ້ງກ່ຽວກັບລາຍຊື່ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຢູ່ເຂດເລືອກຕັ້ງຕ່າງໆ ໃນຂອບເຂດທົ່ວປະເທດ, ເຊິ່ງປະກອບມີດັ່ງນີ້: ຜູ້ສະໝັກຮັບເລືອກຕັ້ງທັງໝົດຈຳນວນ 243 ທ່ານ, ເປັນຍິງ 66 ທ່ານ, ເລືອກເອົາ 175 ທ່ານ. ຜູ້ສະໝັກຈາກສູນກາງຈຳນວນ 67 ທ່ານ, ເປັນຍິງ 18 ທ່ານ. ຜູ້ສະໝັກຈາກທ້ອງຖິ່ນຈຳນວນ 176 ທ່ານ, ເປັນຍິງ 48 ທ່ານ. ສະມາຊິກສະພາແຫ່ງຊາດຊຸດທີ 9 ສືບຕໍ່ສະໝັກຈຳນວນ 37 ທ່ານ, ເປັນຍິງ 15 ທ່ານ. ຜູ້ສະໝັກຈາກລັດວິສາຫະກິດຈຳນວນໜຶ່ງທ່ານ. ຜູ້ສະໝັກຈາກທຸລະກິດພາກເອກະຊົນຈຳນວນ 10 ທ່ານ, ຍິງໜຶ່ງທ່ານ. ຜູ້ສະໝັກຈາກທຸລະກິດພາກເອກະຊົນຈຳນວນ 10 ທ່ານ, ຍິງໜຶ່ງທ່ານ. ມາຮອດນີ້ ຂ້າພະເຈົ້າໄດ້ສິ້ນສຸດການປະກາດແຈ້ງລາຍຊື່ຜູ້ຈະລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ຢູ່ທຸກເຂດເລືອກຕັ້ງ 18 ເຂດເລືອກຕັ້ງໃນທົ່ວປະເທດ. ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດ ແລະ ປະສົບໜ້າທີ່ທີ່ມອບໝາຍໃຫ້. ຂໍຂອບໃຈ.